ສອງຂໍ້ຕ້ອງຮູ້ກ່ອນຕັດສິນໃຈຊື້ປ້ຳນ້ຳໂອໂຕ້. ໜຶ່ງ ລູກຄ້າຕ້ອງຮູ້ວ່າໃຊ້ປະເພດໃດ ຢູ່ບ້ານເຮົາຈະໄປສົ່ງໃຫ້ກອກນ້ຳມັນແຮງຂຶ້ນ ຫຼືວ່າເຮົາຈະໄປດູດບາດານ. ສອງ ລູກຄ້າຕ້ອງຮູ້ວ່າເຮົາຈະໃຊ້ຈັກກອກ. ຕົວທີສອງສຳຄັນເລີຍ ຖ້າເຮົາໃຊ້ສີ່ກອກພ້ອມກັນ ຫ້າກອກພ້ອມກັນຈັ່ງຊີ້ ເຮົາຕ້ອງໃຊ້ຕາມແຮງຂອງໄດໃຫ້ມັນເໝາະສົມ ຄືມັນຈະມີເລີ່ມຕົ້ນແຕ່ 100 ວັດຈົນເຖິງ 750 ວັດ. ຄືໂຕສີ່ຫຼ່ຽມໂຕນີ້ມັນຈະເປັນໄດສະເພາະທີ່ວ່າເຮົາຈະໄປສົ່ງນ້ຳພາຍໃນບ້ານໃຫ້ມັນແຮງ. ເຮົາມີຖັງນ້ຳລະ ເຮົາເອົາໂຕນີ້ໄປດູດນ້ຳຢູ່ໃນຖັງຫັ້ນ ສົ່ງໄປກອກ ມັນຈະມີສາມກອກ ສີ່ກອກ ຫ້າກອກ ແລ້ວແຕ່ບ້ານຂອງລູກຄ້າເລີຍເນາະ. ພີ່ໆຈະມີຜູ້ຄິດໄລ່ໃຫ້ວ່າຈະໃສ່ຂະໜາດຄວາມແຮງ 100 ວັດ 200 ວັດ 300 ວັດ ສາມາດປຶກສາໄດ້ຫຼັງໄມເລີຍເດີ. ແລະສຳລັບປ້ຳບາດານ ລູກຄ້າຕ້ອງຮູ້ວ່າບາດານຂອງເຮົາແມ່ນເລິກຈັກແມັດ 5 ແມັດ 10 ແມັດ ຫຼືວ່າ 20 ແມັດ 30 ແມັດເນາະ. ຄືໂຕໃຫຍ່ມັນສາມາດດູດເລິກໄດ້ເຖິງ 30 ແມັດກັນເລີຍເດີ. ສຳລັບທ່ານໃດກຳລັງຕັດສິນໃຈຊື້ປ້ຳນ້ຳຢູ່ ບໍ່ຮູ້ວ່າຈະໃສ່ຂະໜາດເທົ່າໃດ ໂທມາປຶກສາພີ່ໆໄດ້ເລີຍເດີ. ພີ່ໆແນະນຳໃຫ້ ເຮົາຈະບໍ່ໃສ່ໃຫຍ່ເກີນໄປ ຫຼືວ່າໃສ່ນ້ອຍເກີນໄປ ມັນກໍບໍ່ແຮງ ໃສ່ໃຫຍ່ເກີນ ມັນກໍເປືອງໄຟບ້ານເຮົາຊື່ໆເນາະ. ລັນໄດ້ກໍສ່ຳເກົ່າເນາະ ແຕ່ວ່າເຮົາໄປໃສ່ເກີນຂະໜາດເກີນ ມັນກໍບໍ່ເໝາະສົມເດີ. ຂໍຂອບໃຈ.